ວັນທີ 19 ພຶດສະພາ 2025 ນີ້, ກອງບັນຊາການ ປກສ ແຂວງຫົວພັນ ຈັດພິທີເຜີຍແຜ່ເອກະສານວຽກງານແຈ້ງຊັບສິນ ແລະ ລາຍຮັບປະຈຳປີ 2024 ຂຶ້ນຢູ່ທີ່ສະໂມສອນກອງບັນຊາການ. ໃຫ້ກຽດເຂົ້າຮ່ວມຂອງທ່ານ ພັນເອກ ອຳພອນ ພັນມະຈັນ ຮອງຫົວໜ້າກອງບັນຊາການ ປກສ ແຂວງຫົວພັນ, ທ່ານ ພັນເອກ ວຽງໄຊ ດວງຕາວັນ ຮອງຫົວໜ້າກົມກວດກາກວດການ ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ພ້ອມດ້ວຍທີມງານ, ມີຫົວໜ້າຫ້ອງ, ຮອງຫ້ອງ, ຫົວໜ້າພະແນກ, ຮອງພະແນກ ປກສ ເມືອງຊຳເໜືອ ແລະ ປກສ ເມືອງວຽງໄຊ ເຂົ້າຮ່ວມນຳ. ໃນພິທີ, ທ່ານ ພັນເອກ ວຽງໄຊ ດວງຕາວັນ ຮອງຫົວໜ້າກົມກວດກາກວດການ ແລະ ທີມງານ ທີ່ມາຈາກກະຊວງປ້ອງກັນຄວາມສະຫງົບ ໄດ້ຜ່ານບົດແນະນຳຂອງອົງການກວດກາລັດຖະບານ ກ່ຽວກັບການຈັດຕັ້ງປະຕິບັດດຳລັດວ່າດ້ວຍການແຈ້ງຊັບສິນສະບັບປັບປຸງ. ທັງນີ້ກໍເພື່ອເປັນການຜັນຂະຫຍາຍດຳລັດຂອງລັດຖະບານ ວ່າດ້ວຍການແຈ້ງຊັບສິນໃຫ້ຖືກຕ້ອງ, ເປັນເອກະພາບ, ມີປະສິດທິຜົນ, ໃຫ້ທົ່ວເຖິງທຸກເປົ້າໝາຍທີ່ໄດ້ກຳນົດໄວ້. ໃນດຳລັດດັ່ງກ່າວ ທັງເປັນບ່ອນອີງໃຫ້ຄະນະພັກ, ອົງການປົກຄອງ, ອົງການກວດກາລັດ ແລະ ຕ້ານການສໍ້ລາດບັງຫຼວງແຕ່ລະຂັ້ນ ໃນການຈັດຕັ້ງປະຕິບັດຢ່າງລະອຽດ ກ່ຽວກັບການແຈ້ງຊັບສິນ ແລະ ລາຍຮັບຂອງພະນັກງານ, ລັດຖະກອນ, ທະຫານ, ຕຳຫຼວດ ໃນທົ່ວປະເທດ, ເຮັດໃຫ້ອົງການແຈ້ງຊັບສິນ ແລະ ຜູ້ທີ່ເປັນເປົ້າໝາຍແຈ້ງຊັບສິນ ໄດ້ຮັບຮູ້, ເຂົ້າໃຈ, ມີຄວາມເປັນເອກະພາບ ແລະ ເປັນເຈົ້າການໃນການຈັດຕັ້ງປະຕິບັດ ດ້ວຍຄວາມຮັບຜິດຊອບສູງ, ແນໃສ່ເຮັດໃຫ້ການແຈ້ງຊັບສິນ ແລະ ລາຍຮັບ ດຳເນີນໄປຢ່າງຖືກຕ້ອງ, ຈະແຈ້ງ, ຄົບຖ້ວນ ແລະ ທັນເວລາທີ່ກຳນົດໄວ້. ໂອກາດນີ້, ຄະນະຮັບຜິດຊອບເຜີຍແຜ່ເອກະສານ ໄດ້ຂຶ້ນເຜີຍແຜ່ເອກະສານສຳຄັນດັ່ງນີ້: ບົດແນະນຳຂອງອົງການກວດກາລັດຖະບານ ວ່າດ້ວຍການຄຸ້ມຄອງ ແລະ ນຳໃຊ້ສຳນວນເອກະສານແຈ້ງຊັບສິນ, ແຜນການຂອງກົມກວດກາກວດການ ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ກ່ຽວກັບການແຈ້ງຊັບສິນ ແລະ ລາຍຮັບຂອງນາຍຕຳຫຼວດ ປະຈຳປີ 2024, ຂໍ້ຕົກລົງກະຊວງປ້ອງກັນຄວາມສະຫງົບ ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບແຈ້ງຊັບສິນ ແລະ ລາຍຮັບກຳລັງປ້ອງກັນຄວາມສະຫງົບ ແລະ ດຳລັດລັດຖະບານ ວ່າດ້ວຍການແຈ້ງຊັບສິນ. ໃນຕອນທ້າຍພິທີ, ທ່ານ ພັນເອກ ອຳພອນ ພັນມະຈັນ ຮອງກອງບັນຊາການ ປກສ ແຂວງຫົວພັນ ໄດ້ມີຄຳເຫັນຕໍ່ພິທີດັ່ງກ່າວ. ກ່ອນອື່ນ, ທ່ານໄດ້ຍົກໃຫ້ເຫັນຄວາມໝາຍຄວາມສຳຄັນຂອງວຽກງານດັ່ງກ່າວ, ເຊິ່ງມັນເປັນວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ ໃນກົງຈັກການຈັດຕັ້ງພາກລັດ, ເວົ້າລວມ, ເວົ້າສະເພາະໃນກຳລັງປ້ອງກັນຄວາມສະຫງົບແຂວງຫົວພັນ. ທ່ານຍັງໄດ້ຮຽກຮ້ອງມາຍັງພາກສ່ວນທີ່ກ່ຽວຂ້ອງ ຈົ່ງພ້ອມກັນເອົາໃຈໃສ່ເຊື່ອມຊຶມບັນດາເອກະສານດັ່ງກ່າວ ໃຫ້ມີຄວາມເຂົ້າໃຈຢ່າງເລິກເຊິ່ງ ເພື່ອນຳໄປຜັນຂະຫຍາຍວຽກງານແຈ້ງຊັບສິນໃຫ້ມີຜົນສຳເລັດ.